ບ້ານໆ ວັຍຄົນບ້ານໆ ວັຍໃຊ້ຊີວິດບ້ານໆ ເຂົາເຈົ້າບໍ່ໄດ້ຕ້ອງການຫຍັງຫຼາຍ. ເມື່ອເວລາມີບັນຫາໃນການເຮັດໄຮ່ເຮັດນາ ເຂົາເຈົ້າຊ່ວຍເຫຼືອເຊິ່ງກັນແລະກັນ, ບໍ່ວ່າຜູ້ໃຫຍ່ ຫຼື ເດັກນ້ອຍ ມີຄວາມສາມັນສາມັກຄີເຊິ່ງກັນແລະກັນ. ເບິ່ງບັນຍາກາດແບບນີ້, ເຫັນບັນຍາກາດແບບນີ້ ມັນໂຄດມີຄວາມສຸກເລີຍ. ນີ້ລະຄວາມສຸກທີ່ແທ້ຈິງຂອງຄົນຊົນນະບົດທີ່ເຂົາເຈົ້າມີເຊິ່ງກັນແລະກັນ, ເອື້ອເຟື້ອເຜື່ອແຜ່ເຊິ່ງກັນແລະກັນ, ຊ່ວຍເຫຼືອເຊິ່ງກັນແລະກັນ. ມີເວລາຊ່ວຍເຫຼືອພີ່ນ້ອງ, ມີເວລາເບິ່ງແຍງພີ່ນ້ອງຂອງເຂົາເຈົ້າໃນການເຮັດໄຮ່ເຮັດນາ ເພື່ອໃຫ້ປະສົບຜົນສຳເລັດໄວຂຶ້ນ. ຫຼັງຈາກຊ່ວຍເຫຼືອສຳເລັດແລ້ວ ກໍຊ່ວຍເຫຼືອຕໍ່ໆກັນໄປ. ເມື່ອເວລາເຮົາເຫັນບັນຍາກາດແບບນີ້ ມັນໂຄດມີຄວາມສຸກເລີຍ. ຄວາມສຸກທີ່ແທ້ຈິງຂອງຄົນເດັກບ້ານໆ ໃນເຂດຊົນນະບົດ ເຂົາເຈົ້າບໍ່ໄດ້ຕ້ອງການເງິນຄຳທີ່ໃຫຍ່ຫຼວງ, ແຕ່ເຂົາເຈົ້າຕ້ອງການຄວາມສາມັນສາມັກຄີເຊິ່ງກັນແລະກັນ, ຊ່ວຍເຫຼືອເຊິ່ງກັນແລະກັນ ໃນເມື່ອເວລາເຈົ້າມີບັນຫາ, ໃນເມື່ອເວລາຂ້ອຍມີບັນຫາ. ນີ້ລະຄວາມສຸກທີ່ແທ້ຈິງທີ່ເຮົາຢາກມີກັບຊີວິດຂອງຕົວເອງ, ແຕ່ວ່າຢູ່ໃນເຂດຊົນນະບົດ ເຂົາເຈົ້າມີຄົບທຸກຢ່າງແລ້ວ, ບໍ່ວ່າຄວາມສາມັນສາມັກຄີຊ່ວຍເຫຼືອເຊິ່ງກັນແລະກັນ ທາງນ້ຳຈິດນ້ຳໃຈອັນເລັກໆນ້ອຍໆ. ໃນເມື່ອເວລາເຂົາເຈົ້າມີບັນຫາ ເຂົາເຈົ້າກໍຊ່ວຍເຫຼືອຫາຍາດຕິພີ່ນ້ອງ, ຊ່ວຍເຫຼືອເບິ່ງແຍງເຊິ່ງກັນແລະກັນ ເພື່ອໃຫ້ມີຄວາມສຸກໃນການດຳລົງຊີວິດ. ບັນຍາກາດແບບນີ້ມັນໂຄດຫາຍາກ, ບັນຍາກາດແບບນີ້ມັນໂຄດທີ່ເຮົາຈະຫາພົບຍາກເລີຍ, ແຕ່ວ່າມັນມີໃນເຂດຊົນນະບົດທີ່ເຂົາເຈົ້າມີມາແຕ່ດົນນານແລ້ວ. ເວລາເຫັນບັນຍາກາດແບບນີ້ໂຄດຊາບຊຶ້ງ, ໂຄດອິນນຳ ແລະ ໂຄດມີຄວາມສຸກ. ຮອດເວລາກິນເຂົ້າກິນນ້ຳ ເຂົາເຈົ້າກໍແບ່ງກັນຊ່ວຍເຫຼືອກິນເທື່ອລະເລັກເທື່ອລະນ້ອຍ, ມີໜ້ອຍກິນໜ້ອຍ, ມີຫຼາຍກິນຫຼາຍ, ມີຄວາມສາມັນສາມັກຄີເຊິ່ງກັນແລະກັນ ເພື່ອໃຫ້ປະສົບຜົນສຳເລັດກັບໜ້າທີ່ວຽກງານຂອງເຂົາເຈົ້າ. ເມື່ອເຮົາເຫັນແບບນີ້ແລ້ວ ເຮົາໂຄດມີຄວາມສຸກໃນການດຳລົງຊີວິດຂອງເຂົາເຈົ້າ ແລະ ບັນຍາກາດແບບນີ້ມັນໂຄດດີເລີຍ, ມີເມກໝອກຄຸມໜາ ແລະ ມີບັນຍາກາດຢູ່ທົ່ງໄຮ່ທົ່ງນາທີ່ຊາບຊຶ້ງ ແລະ ເບີກບານມ່ວນຊື່ນແບບນີ້.